ທ່ານຜູ້ຊົມທີ່ຮັກແພງ, ສິ່ງໂຄສະນາເນາະ ກໍໄດ້ເປັນການໃຫ້ການສະໜັບສະໜູນລາຍການເພື່ອນກຳມະກອນຂອງພວກເຮົາໂດຍຕະຫຼອດມາ, ເຊິ່ງທາງລາຍການພວກເຮົາກໍຂໍສະແດງຄວາມຂອບອົກຂອບໃຈນຳທ່ານຫຼາຍໆ ທີ່ໄດ້ສະໜັບສະໜູນ ແລະ ອຸປະຖຳພວກເຮົາ. ບັດນີ້ພວກເຮົາຈະນຳພາບັນດາທ່ານໄດ້ໄປຊົມກ່ຽວກັບການຜະລິດອາຍແກັສຊີວະພາບ, ເຊິ່ງກໍແມ່ນຫົວຄິດປະດິດສ້າງທີ່ດີເລີດຂອງຄົນລາວພວກເຮົາ. ເປັນແນວໃດ ເຊີນທ່ານຮັບຊົມລາຍການຂອງພວກເຮົາໄດ້. ບ້ານດົງໝາກຄາຍ ຕັ້ງຢູ່ຫ່າງຈາກນະຄອນຫຼວງວຽງຈັນປະມານ 13 ກິໂລແມັດ, ມີປະຊາຊົນອາໄສຢູ່ 316 ຄອບຄົວ ທີ່ມີການດຳລົງຊີວິດເຮັດນາ, ຄ້າຂາຍ, ລ້ຽງສັດ, ປູກຝັງ. ມາເຖິງປີ 2006 ນີ້, ກະຊວງກະສິກຳ ແລະ ປ່າໄມ້ ໂດຍແມ່ນກົມລ້ຽງສັດ ແລະ ການປະມົງ ໄດ້ຮັບທຶນຊ່ວຍເຫຼືອຈາກລັດຖະບານເນເທີແລນ ແລະ ທຶນສົມທົບຈາກລັດຖະບານລາວຈຳນວນໜຶ່ງ ໄດ້ລົງເຄື່ອນໄຫວໂຄງການຕົວແບບຜະລິດຕິດຕັ້ງເຕົາແກັສຊີວະພາບຂຶ້ນ ຢູ່ບ້ານດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ສາມາດຕິດຕັ້ງໃຫ້ປະຊາຊົນຮຽນຮູ້ ແລະ ນຳໃຊ້ໄດ້ຫ້າຄອບຄົວ ແລະ ກໍຂະຫຍາຍໄປເລື້ອຍໆ ອອກໄປຮອດເມືອງຫາດຊາຍຟອງ ແລະ ເມືອງນາຊາຍທອງ ແລະ ແຂວງອື່ນໆ. ໂຄງການດັ່ງກ່າວເປັນໂຄງການຕົວແບບ ຈະດຳເນີນໄປເປັນເວລາ 5 ປີ ຮອດປີ 2010. ລາຍລະອຽດຄວາມເປັນມາຂອງໂຄງການແນວໃດນັ້ນ, ທ່ານ ພູທະນູແສງ ໄຊສົມບັດ ຜູ້ປະສານງານໂຄງການ ໄດ້ໃຫ້ພວກເຮົາຮູ້ວ່າ. ເລີ່ມເຊັນ MOU ຫັ້ນໃນເດືອນ 11 ປີ 2006 ແລ້ວເລີ່ມຈັດຕັ້ງ ຊ່ວຍພະແນກກະສິກຳ ອັນນ່າ ຄວາມວ່າລະແມ່ນກະຊວງ ແມ່ນກະຊວງກະສິກຳ ແລະ ປ່າໄມ້ ໂຕແມ່ນກະຊວງຫັ້ນ ລະບັດນີ້ເພິ່ນມອບໃຫ້ກົມລ້ຽງສັດເປັນຜູ້ຮັບຜິດຊອບ ແຕ່ເລີ່ມຈັດຕັ້ງປະຕິບັດແມ່ນເດືອນ 1 2007. ໂອ້ ເດືອນ 1 2007 ນັ້ນແຫຼະ ແລະ ເລີ່ມ ແລະ ຕິດຕັ້ງໂຕທຳອິດລະແມ່ນຢູ່ບ້ານນີ້ແຫຼະ ໃນໂຄງການຕິດຕັ້ງຢູ່ບ້ານນີ້ມັນຊ່ວງເດືອນ 3 ຫາເດືອນ 4 ເພາະວ່າຊ່ວງນັ້ນມັນເພິ່ນເລີ່ມເປີດຝຶກອົບຮົມ ຝຶກອົບຮົມໃຫ້ບ້ານນີ້ແດ່ ແລ້ວກໍໃຫ້ພະນັກງານເມືອງ ສີ່ຕົວເມືອງນີ້ແດ່ ແລ້ວກໍໃຫ້ມັນຈັດຕັ້ງເຮັດທົດລອງຢູ່ຫ້າຄອບຄົວ ເພິ່ນເລືອກເອົາຢູ່ນີ້. ມັນມີພວກແກັສຊີວະພາບ ມັນມີຂະໜາດ 4 ແມັດກ້ອນ 6 ແມັດກ້ອນ 8 ແມັດກ້ອນ 10 ແມັດກ້ອນ. ງ່າຍດາຍທີ່ເຂົາເຈົ້າເຮັດມາແບບເຮັດເປັນຂຸມ ເປັນອ່າງ ແລ້ວກໍເອົາຊີມັງກໍ່ເທປົກຈັ່ງຊີ້ນະ ແລະ ສ່ວນຫຼາຍວັດສະດຸກໍມີແຕ່ຢູ່ບ້ານເຮົາເອງໝົດ ວັດສະດຸກໍ່ສ້າງ ເຄື່ອງອຸປະກອນໃຊ້ ແຕ່ກໍມີເຄື່ອງອຸປະກອນບາງຢ່າງເຮົາກໍຊື້ມາແຕ່ຈີນ ແບບອັນນ່າ ດອກໄຟ ໂຄມໄຟແມ່ນບໍ່ ເຄື່ອງວັດແທກຄວາມດັນບໍ່ ຊື້ມາແຕ່ຈີນ. ເພາະວ່າແກັສທີ່ເຮັດອອກມາຫັ້ນ ມັນຜະລິດຂຶ້ນມາຫັ້ນນີ້ ມັນໃຊ້ໄດ້ສະເພາະຕັ້ງແຕ່ແຕ່ງກິນ ແຕ່ງຢູ່ຄົວກິນກັບໃຊ້ໂຄມໄຟກໍໄດ້ ໃຊ້ເປັນແສງສະຫວ່າງ ມັນຕໍ່ກັບໂຄມໄຟ. ປີທຳອິດນີ້ ເຮົາມີແຕ່ຢູ່ນະຄອນຫຼວງ ມີສີ່ຕົວເມືອງທີ່ທາງກົມເພິ່ນກຳນົດວ່າຄວນຈະທົດລອງຢູ່ນີ້ກ່ອນ ມີເມືອງໄຊທານີ ເມືອງປາກງື່ມ ເມືອງຫາດຊາຍຟອງ ເມືອງນາຊາຍທອງ. ໝາຍຄວາມວ່າໃນປີທຳອິດນີ້ແມ່ນສີ່ຕົວເມືອງ ລະຄາດໝາຍຂອງປີທຳອິດນີ້ແມ່ນ ທຳອິດຫັ້ນຕັ້ງເປົ້າແມ່ນວ່າ 100 ຄອບຄົວ ຫຼັງຈາກເຮັດໄດ້ຮອດເຄິ່ງປີມາລະ ຄິດວ່າຄວາມຕ້ອງການສູງ ລະເພິ່ນເພີ່ມຂຶ້ນມາໃຫ້ເປັນ 120 ຄອບຄົວ. ປີນີ້ນີ້ເຮົາຕ້ອງເຮັດໃຫ້ສຳເລັດ 120 ຄອບຄົວ ຮອດເດືອນ 12. ບໍ່ 40 ເປີເຊັນເປັນເງິນຂອງບໍລິຫານຂອງໂຄງການ ແລະ ອີກ 60 ເປີເຊັນເປັນເງິນສົມທົບໃຫ້ປະຊາຊົນກໍ່ສ້າງບໍ່ແກັສຊີວະພາບນີ້ ແລະ ມູນຄ່າຂອງບໍ່ແກັສຊີວະພາບຫັ້ນ ມັນກໍຕ່າງກັນ ມັນກໍຫຼາຍ ແລະ ເງິນຈຳນວນຂອງໂຄງການຊ່ວຍເຫຼືອຫັ້ນແມ່ນ 50 ເປີເຊັນຂອງມູນຄ່າການກໍ່ສ້າງ ໝາຍຄວາມອີກ 50 ເປີເຊັນນັ້ນແມ່ນປະຊາຊົນສົມທົບ. ອາຍແກັສຊີວະພາບນີ້ປະກອບດ້ວຍທາດມີເທນ, ກາບອນໄດອອກໄຊ ແລະ ທາດອາຍຊະນິດອື່ນໆ ເຊິ່ງເກີດຈາກການເນົ່າເປື່ອຍຂອງຂີ້ສັດ ແລະ ພືດ ຫຼື ໃບໄມ້ຕ່າງໆ ໃນບໍ່ໝັກທີ່ບໍ່ມີອາກາດ. ແກັສຊີວະພາບສາມາດໄໝ້ໄຟໄດ້ ແລະ ໃຊ້ໄດ້ໃນການຕົ້ມຫຸງຕ່າງໆ. ຂັ້ນຕອນໃນການຕິດຕັ້ງ ແລະ ຜະລິດແນວໃດນັ້ນ, ທ່ານ ຄຳແສນ ພຸດທະພັນ ຮອງນາຍບ້ານບ້ານດົງໝາກຄາຍ ໄດ້ໃຫ້ພວກເຮົາຮູ້ວ່າ. ກ່ອນອື່ນກໍແມ່ນວ່າເລື່ອງການປຸກລະດົມພໍ່ແມ່ປະຊາຊົນເນາະ ເລື່ອງແກັສຊີວະພາບ ຂອງທາງອົງການ SMB ເພິ່ນອອກມານີ້ ພວກເຮົາກໍ ເລື່ອງການໂຄສະນານີ້ກໍຖືວ່າຍາກສົມຄວນເນາະ ເພາະວ່າອີງໃສ່ພໍ່ແມ່ປະຊາຊົນ ບາງຄົນກໍຢາກໄດ້ ແຕ່ເຈົ້າຂອງເອງຍັງບໍ່ມີສັດຫັ້ນນະ ບໍ່ມີສັດລ້ຽງ ກໍເປັນບັນຫາຍາກ. ຄັນຖ້າວ່າຜູ້ມີສັດແລ້ວເນາະ ບາງຄົນກໍຢາກເບິ່ງວ່າໃຫ້ໝູ່ເຮັດກ່ອນ ຢາກລອງເບິ່ງວ່າມັນຊິໄດ້ຜົນສ່ຳໃດນະ ຊິໄດ້ຮັບຄຸນນະພາບສ່ຳໃດ. ອັນນີ້ກໍແມ່ນທາງບ້ານຂອງພວກເຮົາກໍໄດ້ຊ່ວຍເນາະ ຊ່ວຍໂຄສະນາ ຊ່ວຍທາງໂຄງການເພິ່ນ ເພື່ອພໍ່ແມ່ເພິ່ນ ບາງຄົນກໍສົນໃຈເນາະ ຍັງສົນໃຈຢູ່ເນາະ. ໃນຂັ້ນຕອນຕໍ່ໄປເນາະ ທາງໂຄງການເພິ່ນວ່າໃຫ້ 50-50 ເນາະ ກັບພໍ່ແມ່ປະຊາຊົນຫັ້ນນະ ສົມມຸດວ່າໃນການມູນຄ່າການກໍ່ສ້າງທັງໝົດ ພວກເຮົາກໍໄດ້ໂຄສະນາຊ່ວຍ ແຕ່ກໍຍັງມີບາງຄອບຄົວກໍຍັງສັງກາສັງເກີງຢູ່ເນາະ ຢ້ານບໍ່ແນ່ນອນ ເລື່ອງການໃຊ້ຫັ້ນນະ ເພາະວ່າສຳລັບທີ່ຄອບຄົວທີ່ໃຊ້ແລ້ວ ສຳລັບຫ້າຄອບຄົວນີ້ ຖືວ່າມັນສະດວກສະບາຍເນາະ ເລື່ອງຟືນເຮົາກໍບໍ່ໄດ້ໄປຕັດ ເພື່ອການຫຼຸດຜ່ອນທັງທຳລາຍປ່າໄມ້ ອະນຸລັກທຳມະຊາດຂອງພວກເຮົາ. ຕົວນີ້ກໍຖືວ່າເປັນຜົນດີທາງໂຄງການເພິ່ນ ກໍຂໍຊົມເຊີຍນຳເພິ່ນເນາະ ທີ່ເພິ່ນມີໂຄງການລົງມາສູ່ບ້ານຂອງພວກເຮົາ. ໃນຫ້າບໍ່ນີ້ ພວກເຮົາກໍພ້ອມກັນຈັດຕັ້ງປະຕິບັດເນາະ ເພື່ອຈະໃຫ້ໂຄງການນີ້ ຫຼືວ່າເຕົາແກັສຊີວະພາບນີ້ ເຮົາໄດ້ນຳໃຊ້ໄປດົນໆເນາະ ເພື່ອເປັນແນວທາງໃຫ້ແກ່ພໍ່ແມ່ປະຊາຊົນໃນຕໍ່ໜ້າ. ຜ່ານມາປະຊາຊົນລາວເວົ້າລວມ, ເວົ້າສະເພາະກໍແມ່ນປະຊາຊົນບ້ານດົງໝາກຄາຍ ແມ່ນດຳລົງຊີວິດຢູ່ແບບທຳມະຊາດ, ນຳໃຊ້ໄມ້ຟືນ, ຖ່ານ ເພື່ອເອົາມາດັງໄຟ. ກ່ອນຈະໄດ້ຟືນມາກໍຕ້ອງໄດ້ໃຊ້ແຮງງານແບກຫາບທີ່ໜັກໜ່ວງ. ຜ່ານຈາກການຝຶກອົບຮົມ ແລະ ຕິດຕັ້ງນຳໃຊ້ອາຍແກັສຊີວະພາບນີ້ ເຫັນວ່າເງື່ອນໄຂໃນການຜະລິດອາຍແກັສຊີວະພາບ ແມ່ນມີຄວາມສະດວກ ແລະ ເໝາະສົມສຳລັບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ຍ້ອນວ່າປະຊາຊົນເຮົາແມ່ນດຳລົງຊີວິດດ້ວຍການອອກແຮງງານ, ປູກຝັງ ແລະ ລ້ຽງສັດ ເປັນຕົ້ນ ງົວ, ຄວາຍ, ໝູ ແລະ ອື່ນໆ. ຍ້ອນວ່າການໃຊ້ອາຍແກັສຊີວະພາບນີ້ ເຮັດໃຫ້ຫຼຸດຜ່ອນການມີຂີ້ສັດສະຊາຍ, ຫຼຸດຜ່ອນກິ່ນເໝັນ ແລະ ການເກີດເຊື້ອພະຍາດຕ່າງໆ, ຫຼຸດຜ່ອນການໃຊ້ຈ່າຍ, ຫຼຸດຜ່ອນເວລາ ແລະ ພາລະແບກຫາບໃນການຫາຟືນ ແລະ ເວລາແຕ່ງຢູ່ຄົວກິນ. ເປັນຕົ້ນແມ່ນເອື້ອຍນ້ອງແມ່ຍິງພວກເຮົາ ຄືດັ່ງແມ່ຕູ້ຄຳມີໄດ້ໃຫ້ສຳພາດຕໍ່ພວກເຮົາວ່າ. ຄັນກັບຄວາມຕ້ອງການເຮົາ ເຮົາຊິໄປລາໄປການ ຊິກະບຶດດຽວແລ້ວ. ໃຊ້ຟືນຫັ້ນ ພັດເທື່ອຊິດັງ ເທື່ອຊິຫຍັງແລ້ວນີ້ກໍໂດນເດ້. ສົມມຸດວ່າມາເປີດແກັສນີ້ ເຫັນບໍ່ລະ? ເຈົ້າ ເຈົ້າ. ກໍຂຶ້ນໄປອັນນັ້ນ ໄປດັງ ແລ້ວເຂົາກໍເຮັດຄາວດຽວ ເປີດອັນກາໄຟໃສ່ ແລ້ວເຂົາກໍເຮັດຄາວດຽວ ເຮັດກິນ ແລ້ວກໍກ່ຽວມ້ຽນ ແລ້ວກໍແມ່ນແກັສຫັ້ນກໍຍັງຫຼາຍຄືເກົ່າ. ໂອ້. ຄັນເຮົາເຮັດໜ້ອຍ ສົມມຸດວ່າຄອບຄົວນ້ອຍນີ້ ບໍ່ຈຳເປັນຊິໄປອັນຫາຫຼົວຫາຟືນຍາກ. ໂອ້. ເຮັດແຕ່ອັນນີ້ນີ້ສຳບາຍ. ພວກເຮົາຮູ້ແລ້ວວ່າການນຳໃຊ້ອາຍແກັສນີ້ແມ່ນສະດວກສະບາຍ ແລະ ບໍ່ມີຜົນສະທ້ອນຕໍ່ສຸຂະພາບຂອງຜູ້ຊົມໃຊ້. ສະນັ້ນ ປະຊາຊົນເຮົາຄວນເສີມຂະຫຍາຍໃຫ້ກວ້າງຂວາງ ເພື່ອຫຼຸດຜ່ອນການຕັດໄມ້ທຳລາຍປ່າ, ຫຼຸດຜ່ອນຄວັນຈາກການດັງຟືນ ອັນເປັນຜົນສະທ້ອນຕໍ່ສຸຂະພາບ ແລະ ອີກຢ່າງໜຶ່ງ, ຂີ້ສັດທີ່ເສດເຫຼືອຈາກການນຳໃຊ້ແກັສຊີວະພາບ ຍັງສາມາດນຳມາເປັນຝຸ່ນຊີວະພາບໄດ້ດີກວ່າຝຸ່ນຄອກທຳມະດາອີກດ້ວຍ. ທ່ານຜູ້ຊົມທີ່ຮັກແພງ, ເວລາໜ້າທີ່ຂອງລາຍການພວກເຮົາມາຮອດນີ້ກໍມໍຈະສິ້ນສຸດລົງແລ້ວ ແລະ ກ່ອນຈາກກັນນີ້ກໍຫວັງວ່າເພື່ອນມິດກຳມະກອນທຸກທ່ານເນາະ, ໂດຍສະເພາະສະມາຊິກກຳມະບານທຸກຂັ້ນໃນທົ່ວປະເທດ, ປັດຈຸບັນກໍຄົງຈະພ້ອມພຽງຮຽງໜ້າກັນຜັນຂະຫຍາຍເນື້ອໃນມະຕິກອງປະຊຸມຄົບຄະນະບໍລິຫານງານຄັ້ງທີ 3 ສະໄໝທີ 5 ຂອງກຳມະບານລາວທົ່ວປະເທດຢ່າງເປັນຂະບວນຟົດຟື້ນ ແລະ ກໍຫວັງວ່າບັນດາເພື່ອນມິດກຳມະກອນເນາະ ທຸກທ່ານຢູ່ໂຮງຈັກໂຮງງານ ຫຼືວ່າບໍລິສັດຕ່າງໆເນາະ ເຫັນວ່າຕົນເອງມີຜົນງານ ຢາກໂຄສະນາອອກທາງລາຍການເພື່ອນກຳມະກອນ ກໍໂທລະສັບມາເຖິງລາຍການເພື່ອນກຳມະກອນທີ່ໜ້າຈໍ 212756 ເນາະ ກໍຈະເຖິງລາຍການພວກເຮົາ ແລະ ນັກຂ່າວພວກເຮົາກໍຈະແຕ່ງທີມງານລົງໄປຖ່າຍທຳ ແລະ ກໍເກັບກຳຂໍ້ມູນເພື່ອມາອອກໃນລາຍການ. ແລະ ມາຮອດນີ້ລາຍການຂໍອວຍພອນໄຊໃຫ້ພອນ ທຸກທ່ານຈົ່ງມີສຸຂະພາບເຂັ້ມແຂງ. ພວກເຮົາພົບກັນໃໝ່ໂອກາດໜ້າ. ສະບາຍດີ.